ເຮົາຂາຍເລີຍ 5 ລ້ານ 6 ລ້ານ ແບບພໍ່ເຖົ້າໃຫ້ເວົ້າເຮົາສ່ຳນັ້ນນະ ແບບເຮົາສ່ຳເອົາໄມ້ໄປຕີເຮົາເລີຍ ນັ້ນເຮົາໃຫ້ເຈັບໃຈ. ເລື່ອງເງິນເລື່ອງຄຳ ເພິ່ນເວົ້າຫາເງິນໄດ້ຫາໃຈໜັກ ເຮົາຄິດເຮົາມີບໍ່ມີ ຂ້ອຍຈະຂາຍສວນ ຂ້ອຍໃຫ້ໂລດ ຂ້ອຍເຈັບ. ແມ່ນແຫຼະ ຊຸມເຮົາຜູ້ມານີ້ມີແຕ່ວ່າປຶກສາກັນແນວນີ້ນຳລຸງຕາ ມີແຕ່ວ່າໂຈະຫັ້ນແຫຼະ ປະມານ 2 ມື້ແລ້ວຊິມາອີກ. ໂຈະແລ້ວ ໂຈະ ໝົດເລີຍ ໝົດທຸກສິ່ງທຸກຢ່າງເລີຍ ຄືໝາກໂມໝາກໄມ້ ເຮົາຜ່າໝົດເລີຍ ໝົດທັງໃນໝົດທັງນອກເລີຍ ເຮົາແກ່ໝົດເລີຍ ໃຫ້ລາວເຮັດໝົດເລີຍ. ເຮົາແພງອ້າຍນ້ອງມານີ້ ລາວຊ່ອຍແດ່ ໜຶ່ງສອງມາ ເມຍບໍ່ໄດ້ຄິດເລີຍ ໂອ້ຍ. ຖ້າແຕ່ເຮົາມີວີໂກ້ຍົນແດງ ເຮົາຈະມີຫຍັງທຸກ ລ້ຽງຄອບຄົວຢູ່ຈົນຕາຍແລ້ວ ເມຍບໍ່ໄດ້ເຮັດຫຍັງເລີຍ. ພີ່ນ້ອງເນາະ ຖືວ່າມາຕໍ່ກັນອີກຄລິບນີ້ເນາະ ພີ່ນ້ອງເນາະ ຊິເມືອ ຫຼືວ່າຊິຢູ່ຕໍ່ເນາະ ສຳລັບທາງຜູ້ເປັນເມຍ ເພາະວ່າທາງຜູ້ເປັນເມຍນີ້ກະຢາກໄດ້ເງິນ 5 ລ້ານກັບໝູໂຕໜຶ່ງ ພີ່ນ້ອງ ວ່າຢາກຮີດຄອງປະ ເພາະວ່າແຕ່ກ່ອນໜ້ານີ້ກະປີ 2 ປີທີ່ຜ່ານມານີ້ກະເຄີຍປະຮ້າງກັນແລ້ວ ພີ່ນ້ອງ ທາງພໍ່ນ້ອງໄກ່ ແຕ່ວ່າກະທາງເມຍກະກັບເມືອບ້ານຄືເກົ່າເນາະ. ຕອນນັ້ນກະເສຍເງິນເທົ່າໃດແຫຼະ ພີ່ນ້ອງ 2 ລ້ານບໍ່ຄືເທົ່າໃດນີ້ແຫຼະ ມາຮອບນີ້ກະຢາກໄດ້ເງິນອີກບາດນີ້ເນາະ. ທາງນີ້ລາວບັດບໍ່ໄດ້ເຮັດຜິດຫຍັງ ພີ່ນ້ອງເອີຍເນາະ ມີແຕ່ຫາຢູ່ຫາກິນວ່າຊັ້ນ. ເຫດຜົນກະຄືໃນຕອນນີ້ນັ້ນ ທາງຄອບຄົວ ທາງຜູ້ເປັນເມຍນີ້ ທາງພໍ່ເນາະ ຫຼືວ່າທາງຄອບຄົວເຂົາເຈົ້ານີ້ ຢາກໃຫ້ຕົກແຕກ ຢາກໃຫ້ເຄຍເລື່ອງເງິນເດີ ພີ່ນ້ອງເອີຍ. ຢາກໄດ້ເງິນ 5 ລ້ານກີບກັບໝູໂຕໜຶ່ງເນາະ ຕາມທີ່ຜູ້ຊຽງໄດ້ຖາມທາງພໍ່ນ້ອງລ້ຽງເນາະ ພີ່ນ້ອງເນາະ ກໍເລີຍວ່າ ໂອ້ຍ ທາງລາວບໍ່ໄດ້ຜິດຫຍັງ ຢາກໄດ້ເງິນຊື່ໆນະ ພີ່ນ້ອງເອີຍ. ມັນກະມີແຕ່ວ່າຕາມທີ່ທາງຜູ້ຊຽງນີ້ຢາກເປັນຄົນກາງ ມີແຕ່ວ່າເມືອບ້ານກ່ອນນັ້ນແຫຼະ ພີ່ນ້ອງເອີຍ ເມືອຄຸຍກັນກ່ອນ ເອົາໃນບ້ານ ເອົາຫຍັງ ເອົາທາງເຖົ້າແກ່ໃນໂຮມມາປຶກສາກັນເນາະ. ກໍແບບດຽວກັນນັ້ນແຫຼະ ພີ່ນ້ອງເອີຍເນາະ. ຟັງເບິ່ງກໍແບບຄືຢູ່ບ້ານຜູ້ຊຽງເນາະ ພີ່ນ້ອງເນາະ. ຕອນນີ້ກຳລັງປຶກສາຫາລືກັນຢູ່ ຕອນນີ້ວ່າຊິເອົາຈັ່ງໃດຕໍ່ເນາະ ພີ່ນ້ອງເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ມື້ນີ້ກໍຢູ່ນຳກັນ ສຳລັບເຂດຂອງທາງພໍ່ນ້ອງໄກ່ເນາະ ພີ່ນ້ອງເນາະ ຢູ່ທີ່ບ້ານຕານາງ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ເອົາ ຕິດຕາມແລ້ວກໍເປັນກຳລັງໃຈໃຫ້ເນາະ ພີ່ນ້ອງເນາະ. ເພາະວ່າຢາກຊ່ອຍທາງຜູ້ຊຽງກັບ ພີ່ນ້ອງເອີຍເນາະ ກໍຢາກໃຫ້ເຂົາເຈົ້າກັບຫາຄືນສູ່ ແຕ່ວ່າທາງຜູ້ເປັນເມຍນີ້ກະເບິ່ງແລ້ວນີ້ ໂອ້ ພີ່ນ້ອງເອີຍເນາະ ໜັກເຕີບຢູ່ ພີ່ນ້ອງເອີຍເນາະ. ເອົາເນາະ ມາຕໍ່ກັນອີກຄລິບນີ້ ຊິກັບ ຫຼືວ່າຊິໄດ້ຢູ່ ຫຼືວ່າຈັ່ງໃດກະເບິ່ງນຳກັນເນາະ ພີ່ນ້ອງເນາະ. ໄປເບິ່ງນຳກັນເນາະ ກຳລັງປຶກສາຫາລືກັນຢູ່ ວ່າພາສານີ້ກະທາງຜູ້ຊຽງນີ້ກະຍອມ ພີ່ນ້ອງ ຂໍຍອມຊະ ບໍ່ຮູ້ຫຍັງເລີຍ. ມີແຕ່ວ່າໃຫ້ທາງອ້າຍເພິ່ນຊິມານຳກັນນີ້ ເປັນລ່າມແປໃຫ້ພີ່ໃຫ້ນ້ອງຟັງນຳກັນເນາະ ພີ່ນ້ອງເນາະ. ເອົາ ລາວກໍຢືນ ເຮົາຈົນໄຫ້ເລີຍ ເຮົາໄຫ້ເລີຍ ເຮົາຍອມເລີຍ ເຮົາໄຫ້ເລີຍ ເຮົາໄຫ້ເລີຍ ໃຫ້ນ້ອງປົບ. ໄຫ້ ໄຫ້ນະ ໄຫ້ແລ້ວເນາະ. ມີຫຍັງລູກເມຍເວົ້າກໍຈະໃຫ້ແກ້ຕາມຫຼັກການຄອບຄົວນີ້ ລາວບໍ່ເວົ້າບໍ່ແກ້ ຄືວ່າເຮົາຜິດຜູ້ດຽວ ໄຫ້ຢ່າງດຽວມັນກໍ ມັນບໍ່ແມ່ນແນວ. ມາພີ້ກ່ອນນະ ມາພີ້ກ່ອນ. ແລະ ມີຫຍັງກະເວົ້າຕົກແຕກກັນເນາະ. ແມ່ນ. ເຮັດແນວໃດຊະ? ຈະໃຫ້ຫຍັງ? ໂອ້ ມັນບໍ່ຢາກເອົາ. ບາງເທື່ອກະຄືເຮົາເວົ້າເດ້ ເຮົາຢູ່ໃນຄອບຄົວນີ້ ເຮົາຂະຫຍັນລ້ຽງຄອບຄົວກະດີກະແມ່ນ ແຕ່ວ່າບັດພໍມາພີ້ປັກນີ້ ເຂົາບໍ່ໄດ້ຄິດວ່າເຮົາລ້ຽງໃດ ແມ່ນໆໆ ເຂົາຄິດວ່າເຮົານັ້ນເປັນຄົນບໍ່ດີໂລດໃດ ຖ້າວ່າເຂົາຢາກຫາເລື່ອງເຮົານີ້ ນີ້ເຮົາເວົ້າຕາມຫຼັກການໃນຄອບຄົວ ຕາມທີ່ເຮົາເຄີຍມີປະສົບການ. ແມ່ນໆ ຫາກລາວບໍ່ມີຄວາມປະສົບການແບບນີ້ ແບບ ໄອ້ນ້ອງເຮົາ ເມຍບໍ່ໄດ້ເຮັດຫຍັງ ເມຍເຮົາແປງ ເຮັດໄຮ່ເຮັດສວນ ຄືວ່າບໍ່ມີຄວາມໝາຍລະ ແບບ ຄືເຂົາຢາກໄດ້ 5 ລ້ານ ກູຈະ ມີແຕ່ຄຸຍກັນ ແລ້ວກະເຮັດແນວໃດຊະອ້າຍ ເຮົາເອົາອັນນີ້ບໍ່? ເຮົາວ່າແນວນີ້ແມ່ນບໍ່? ຕາມໃຈເຮົາ ສຳຄັນວ່າເຮົາບໍ່ມີພໍ່ແມ່ ບໍ່ມີອ້າຍນ້ອງ ເອົາເງິນ 200,000 ແລ້ວຂຶ້ນຄອບລູກເມຍລາວກັບ ໂດຍ ເຖົ້າລາວ ຈັກຊິໄດ້ຈັກບໍ່ຍັງບໍ່ຮູ້ນະ. ແບບເຮົາຢາກແພງນະ ເຮົານີ້ແຫຼະຂໍ ບໍ່ໄດ້ ເຮົາທາງອ້າຍນ້ອງແຫຼະ ທາງອ້າຍນ້ອງ ຄັນວ່າບໍ່ໄດ້ກໍໂຈະເນາະ ເຮົາຜິດຍ້ອນຫຍັງ ແບບວ່າ ໂຈະຫັ້ນແຫຼະ ມີແຕ່ແນວນັ້ນ ເປັນສະໜອງ ເຮົາ ໂດຍ ແພງ ຈັກ ເພິ່ນຊິຮັບຈັກບໍ່ ມີແຕ່ນັ້ນ ມັນກໍໃຫ້ຄິດກ່ອນ ເຮົາແພງລູກເມຍ ພໍເຖົ້າມີເງິນສ່ຳໃດ ເຮົາພະຍາຍາມກໍເອົາໃຫ້ ຖ້າເຮົາຜິດຍ້ອນ ມີແຕ່ແບບນີ້ອ້າຍ ເຂົາຢາກໄດ້ນຳເຮົາ 5 ລ້ານ ໝູຕົວໜຶ່ງ ຄັນວ່າເຈົ້າເວົ້າໄດ້ເດີ ແຕ່ວ່າເຮົາຊິບໍ່ແນະນຳຫຼາຍ ຄັນວ່າເຈົ້າເວົ້າໄດ້ ຄືອ້າຍລາວເວົ້າກີ້ນີ້ ເຮົາຊິນຳເງິນ 200,000 ບໍ່ ແມ່ນ ກ່າວບອກທາງພໍ່ເຖົ້າເຈົ້າ ບອກວ່າ ວ່າເຮົາຜິດ ເຮົາອັນນີ້ກ່ອນ ແມ່ນ ແຕ່ເຮົາໃຫ້ນີ້ ເຮົາໃຫ້ ແບບວ່າເຮົາໃຫ້ນີ້ ແມ່ນບໍ່ບ່າວ ເຮົາໃຫ້ນີ້ແບບວ່າເຮົາບໍ່ມີພໍ່ບໍ່ມີແມ່ ແບບບໍ່ມີອ້າຍນ້ອງ ແບບເຮົາໄປຜູ້ດຽວ ແບບວ່າເຮົາຄ້າຂາຍ ເຮົາຂາຍເລີຍ 5 ລ້ານ 6 ລ້ານ ແບບພໍ່ເຖົ້າເຮົາໃຫ້ ເວົ້າເຮົາສ່ຳນັ້ນນະ ແບບເຮົາສ່ຳເອົາໄມ້ໄປຕີເຮົາເລີຍ ນັ້ນເຮົາໃຫ້ເຈັບໃຈ ເລື່ອງເງິນເລື່ອງຄຳ ເພິ່ນເວົ້າຫາເງິນໄດ້ຫາໃຈໜັກ ເຮົາຄິດເຮົາມີບໍ່ມີ ຂ້ອຍຈະຂາຍສວນ ຂ້ອຍໃຫ້ໂລດ ກໍຂ້ອຍເຈັບໃຈ ສ່ຳເຂົາຕີສະໄໝກ່ອນເຮົາເຈັບເລີຍ ຍັງເຮົາໄດ້ບໍ່ໄດ້ເຈັບປານນັ້ນ ອັນນີ້ສ່ຳເຮົາເຈັບ ເຈັບອີ່ຫຼີນີ້ ເຈັບເລີຍ ເຈັບໝົດເລີຍ ຂ້ອຍຢູ່ແລ້ວເຮົາຈະເຈັບແບບໃດ ເຮົານີ້ເຮົາເຈັບໝົດເລີຍ ເຮົາເຈັບ ເຮົາໃຫ້ແບບນີ້ວ່າ ໜຶ່ງ ສອງມາເຮົາແພງເມຍນີ້ ເຮົາຜິດຍ້ອນເຮົາແພງເມຍ ສອງມາແບບເຮົາບໍ່ມີພໍ່ແມ່ ສອງ ຄັ້ງທີສາມແບບເຮົານີ້ແບບຄົນອື່ນບໍ່ມີຄົນເລີຍ ແບບນັ້ນ ແບບວ່າເຂົາຄ້າຂາຍ ເຂົາຈະໄດ້ລາຄາ ເຂົາຈະໄດ້ສ່ຳນັ້ນສ່ຳນີ້ສ່ຳເຈົ້າ ເຫັນບໍ່? ແບບຄ້າຂາຍສ່ຳ ແບບຄົນລາວຄົນອື່ນຄົນຫວຽດຊະ ແບບເຮົານີ້ບໍ່ມີຕົວຕົນນັ້ນວ່າອ້າຍ ແບບອ້າຍນີ້ບໍ່ມີຕົວຕົນເລີຍ ແບບບໍ່ມີໝາຍ ມັນໄປທາງໃດກໍໄປ ແລ້ວບໍ່ມີເຂົາສົງສານເລີຍນະ ແບບເຮົານີ້ ຂ້ອຍໃຫ້ແບບນີ້ ຂ້ອຍໃຫ້ແບບເຈັບອີ່ຫຼີນີ້ ເກີດຂໍແບບນີ້ບໍ່ເວົ້ານຳເພິ່ນດອກເນາະ ເຈັບອີ່ຫຼີ ເຮົາເຈັບອີ່ຫຼີ 5 ລ້ານ 10 ລ້ານ ຫຼື 100 ລ້ານ ເພິ່ນກໍເວົ້າ ບໍ່ເວົ້າ ເຈັບໝົດເລີຍ ເຈັບໝົດກະໂຕ ເຮົາຂໍເອົານັ້ນໄດ໋ ຢ່າພໍແລ້ວ ເຮົາຖືອ້າຍນ້ອງຖືນ້າບ່າວໄປ ເຮົາຄິດວ່າມ່ວນໃຈ ແບບເຂົາຕຳໃສ່ນັ້ນ ແບບເຂົາບໍ່ໄດ້ເອົາໃຈເລີຍນະ ອັນນັ້ນເຮົາໃຫ້ ດຽວ ເບິ່ງເຮົາຮັກແພງເມຍ ອັນນ່າ ບໍ່ໄດ້ເຮັດເລີຍ ດຽວ ອັນນ່າ ເຮົາຊິແນະນຳ ຄັນວ່າເຈົ້າເຂົ້າໃຈ ຄັນເຈົ້າບໍ່ເຂົ້າໃຈກໍແລ້ວແຕ່ ຟັງເບິ່ງນຳກັນ ຄືເຮົາເວົ້າກີ້ນີ້ກັນເນາະ ໜຶ່ງ ຖ້າວ່າເຈົ້າບໍ່ເຮັດຫຍັງຜິດ ເຈົ້າບໍ່ຕ້ອງຢ້ານ ແມ່ນ ເຈົ້າບໍ່ຕ້ອງຢ້ານ ຄັນວ່າເຂົາເຈົ້າວ່າຢາກໄດ້ເງິນ 5 ລ້ານ ເຮົາຂໍກ່ອນ ເຮົາເມືອພູດຄຸຍກັນກ່ອນ ເມືອປຶກສາກັບນາຍບ້ານມາ ມາຄຸຍກັນບາດນີ້ ເປັນຫຍັງເຮົາຕ້ອງເສຍ ເຮົາບໍ່ໄດ້ຕີບໍ່ໄດ້ ເຮົາບໍ່ໄດ້ຕົບຕ່ອຍຫຍັງຫັ້ນ ບໍ່ໄດ້ຕີສັກຢ່າງ ເປັນຫຍັງຕ້ອງມາໄໝເຮົາ ເຮົາກິນນ້ຳກໍກິນ ເຮົາຮັກແພງສຸດ ເຮົາສຸດ ອັນນີ້ມັນສຸດແລ້ວ ຄືວ່າເຮົາບໍ່ໄດ້ເຮັດຫຍັງຜິດແລ້ວ ເຈົ້າບໍ່ຕ້ອງເສຍເງິນ ມີແຕ່ວ່າຄັນເຈົ້າວ່າເພິ່ງພໍໃຈຕົວເອງ ຖ້າວ່າເຮົາບໍ່ໄດ້ເຮັດຫຍັງຜິດ ເຮົາເປັນຫຍັງເຮົາຕ້ອງຍອມ ເມືອເອົານາຍບ້ານມາຄຸຍກັນ ກໍແຄ່ນັ້ນແຫຼະ. ຂ້ອຍຈະເວົ້ານີ້ ຂ້ອຍຈະເວົ້າໃຫ້ມັນແລ້ວມື້ນີ້ເລີຍ ຂ້ອຍຈະເວົ້າໃຫ້ ເຮົາຈະເຈັບແບບນີ້ ຄັນວ່າເຈົ້າວ່າຊິແລ້ວ ແຕ່ວ່າເຈົ້າຊິແລ້ວເລີຍບໍ່ຊະ? ຊິແລ້ວເລີຍ ຂ້ອຍບໍ່ໃຫ້ອ້າຍນ້ອງທຸກອີກ ມັນເມື່ອຍໄປໝົດ ເຂົາເວົ້າມີແຕ່ເຈັບ ກໍເຈັບໝົດເລີຍ ລູກເຂີຍລູກອີ່ຫຼີວ່າເຈັບໝົດເລີຍນີ້ ເນາະ ຟັງກ່ອນນະ ເລີກເລີຍ ຂ້ອຍຈະຟັງແຕ່ຄວາມເມຍດຽວນີ້ ຄືເລື່ອງເງິນ 5 ລ້ານນີ້ ຂ້ອຍຍັງຈະປຶກສາພໍ່ແມ່ຂ້ອຍໄດ້ຫຼືບໍ່ໄດ້ ຂ້ອຍຈະຢືມ ບໍ່ມີກໍຢູ່ໃນໃຈເຮົານີ້ ຫັ້ນວ່າ ເຮົາເວົ້າໃນນັ້ນເດີ ຫັ້ນເຮົາເວົ້າຢູ່ເຮືອນ ຄືເຮົາບໍ່ມີ ຂັງຄຸກໂລດເຮົາ ຂ້ອຍເວົ້ານັ້ນ ເຮົາເວົ້າໃຫ້ມັນທັງຄືນ ໃຫ້ເຈົ້າເຂົ້າຄືນເລີຍ ຄຸນພໍ່ໃຫຍ່ ຂ້ອຍທັງຄືນໂລດ ແຕ່ເລື່ອງເງິນນັ້ນນະ ຂ້ອຍບໍ່ຍາກດອກ ຂ້ອຍໃຫ້ ແຕ່ໃຫ້ມັນຈົບເລື່ອງໂຕນີ້ ຂ້ອຍບໍ່ໃຫ້ກ່ຽວເງິນຄຳຢູ່ນຳພໍ່ປະກາຍ ບໍ່ໃຫ້ກ່ຽວເງິນຄຳ ຂ້ອຍໃຫ້ໂລດ ບໍ່ມີ ຂ້ອຍ ເຈົ້າຂ້າເມຍເຈົ້າ ເຈົ້າເຂົ້າ ໃຜກໍສົງສານເຮົາ ຂ້ອຍຢືມອ້າຍນ້ອງ ໃຜສົງສານ ເຂົາຮູ້ໝົດໃນບ້ານໃນເມືອງນີ້ ຄົນດີໝົດ ຖ້າໝົດແຕ່ລະບ້ານໃນເມືອງນີ້ ຄົນກໍ ອັນນີ້ກໍນ້ອງເຂີຍ ອ້າຍເຂີຍ ເຂົາຮູ້ໝົດ ບາງຄົນເພິ່ນກໍເຂົ້າໃຈເຈົ້າຢູ່ ແຕ່ວ່າພໍມາພີ້ປັບເພິ່ນກໍ ເຈົ້າເຫັນຊິວ່າໜ້າມືມັນປິ່ນ ມັນຊິຢູ່ໃດ ໃຫ້ເຈົ້າເຂົ້າໃຈນຳ ແຕ່ຂ້ອຍບໍ່ຢາກສອນ ຂ້ອຍວ່າສັ້ນໆຊື່ໆ ຂ້ອຍວ່າ ຂ້ອຍເອົາແຕ່ສອງຄຳ ຂ້ອຍຂອບໝົດ ຂ້ອຍຂອບເຂົາທັງ 5 ລ້ານ ໝູຕົວໜຶ່ງເລີຍ ເນາະ ເພາະມີແຕ່ໃຫ້ລາວເວົ້າຫັ້ນແຫຼະເນາະ ອັນນີ້ຂ້ອຍຂອບເລີຍນີ້ ຂ້ອຍໃຫ້ 200,000 ໃຫ້ຂອບເອົາໄກ່ ຕາມທີ່ເວົ້າຫັ້ນແຫຼະເນາະ ອັນນັ້ນກໍໃຈເຢັນໆ ງ່າຍເດີ ເຂົາຈະໄດ້ເງິນ 5 ລ້ານນີ້ທົ່ວເລີຍ ຄົນສະວິດເຊີແລນ ໝົດບ້ານ ຄົນໂດ່ງດັງເດີ ມີຄົນຜູ້ໜຶ່ງສົງສານເຮົານະ ຄົນແບບໄທດາວເທິງເຮົານີ້ນະ ໄປ ເອົາລະເນາະ ເຈົ້າເບິ່ງແລ້ວນະ ກໍເຂົ້າໃຈລາວຢູ່ ລາວກໍຢາກ ມັນຫຼາຍຢ່າງຫຼາຍແນວເນາະ ໄປ ຂຶ້ນໄປຄຸຍນຳກັນ ແລ້ວກໍເປັນຈັ່ງໃດກໍຈັ່ງອັນນີ້ ຊິໄດ້ຕົກແຕກ ເຂົາເຈົ້າບໍ່ເມືອ ແລ້ວກໍມີແຕ່ແກ່ໃນໂຮມ ທາງໃນວົງໃນບ້ານນັ້ນແຫຼະມາກ່ອນ ບ້ານຊ່ອຍເຮົານີ້ແຫຼະເນາະ ບໍ່ເປັນຫຍັງ ໃຫ້ບໍ່ເປັນຫຍັງ ໃຫ້ຮັກແພງກັນຫັ້ນແຫຼະ. ຂ້ອຍຈະໃຫ້ແລ້ວ ຫິວເຂົ້າຫິວນ້ຳ. ໄປລະ ຂຶ້ນໄປນັ່ງຟັງຄ່ອຍເວົ້າກັນ. ໂທ້ ພີ່ນ້ອງເອີຍເນາະ. ເອົາລະພີ່ນ້ອງເນາະ ກະດຽວໃຫ້ທາງເພິ່ນໂອ້ລົມກັນ ພູດຄຸຍນຳກັນເນາະ ວ່າຊິເອົາຈັ່ງໃດຕໍ່. ດຽວລຸ້ນຊົມເບິ່ງນຳກັນເນາະພີ່ນ້ອງ. ດຽວໄປແຊງພວງໄປເຮືອນຂອງທາງນ້ອງວອນກັບນ້ອງພອນກ່ອນເນາະພີ່ນ້ອງເນາະ. ເອົານ້ຳບົງນ້ຳຫວານຝາກທາງນ້ອງໆເພິ່ນກ່ອນພີ່ນ້ອງ. ເນາະ ດຽວພວກມາພີ້ກ່ອນ ກິນນີ້ລຸຍນ້ຳມາທາງນີ້ ເກີບປຽກເບິດເລີຍພີ່ນ້ອງເນາະ. ໃສນ້ອງພອນ? ນ້ອງພອນກັບນ້ອງບອນຢູ່ໃສ? ຮ້ອນພີ່ນ້ອງເນາະ. ໄປ ເມືອເຮືອນເຈົ້າກໍໄດ້ ດຽວໄປຊຽງຊິເອົາມີໃຫ້ ໄປ. ເອົາ ສະບາຍດີທາງປ້າລຸງກ່ອນລູກ. ສະບາຍດີ. ໃສເອື້ອຍເຈົ້າໄດ້ມາລະ? ເອົາ ສະບາຍດີກ່ອນ. ໂອເຄ ໄປ ຍ່າງເມືອເຮືອນພຸ້ນກ່ອນ. ມາຟັງລາວກ່ອນເນາະ. ໂອ້ຍ ພີ່ນ້ອງເອີຍ ຈັ່ງຊີ້ແຫຼະ. ຂ້າມມາຝັ່ງນີ້ກ່ອນ. ໂອ້ ເນາະ ເບິ່ງກ້ອນຫີນນີ້ພີ່ນ້ອງ. ນ້ຳໃນເຂົາເຈົ້າອາບຢູ່ນີ້ແຫຼະ. ຮຶບ ບໍ່ຊິເວົ້າຫຍັງກໍບໍ່ໄດ້ແລ້ວເຮົາພີ່ນ້ອງເນາະ. ພາເຂົາເຈົ້າມາຊິພີ່ນ້ອງເອີຍເນາະ ເອົາມາເບິ່ງນຳກັນ. ໂອ້ ໃສບໍ່ໄດ້ມີໃຜຢູ່ເຮືອນບໍ່ມື້ນີ້? ພໍ່ກັບແມ່ຢູ່ເຮືອນບໍ່ລູກ? ໂດຍ. ຄືຮ້ອນແທ້ນີ້ເນາະ. ປາດໂທ້ ບໍ່ໄຫວ ບໍ່ໄຫວ ຮ້ອນແຮງແບບນີ້. ເອົາ ຢືນນີ້ກ່ອນລູກ ຢືນຢູ່ນີ້ແຫຼະ. ເຈົ້າ ອັນວ່າກັບແມ່ນ້ອງໄກ່ນະ ເປັນຍາດກັນບໍ່? ໂດຍ. ເປັນພີ່ນ້ອງກັນເນາະ? ໂດຍ. ເປັນຈັ່ງໃດ ລາວມາພີ້ໄດ້ຈັກມື້ແລ້ວ? ໄດ້ບໍ່ 10 ມື້? ບໍ່ໄດ້. ປະມານຈັກມື້ລູກ? ໄດ້ຫົກມື້ ຫ້າຫົກມື້ເນາະ. ໂດຍ. ເອົາລະ ກັນເບິ່ງເດີ. ເອົາຢູ່ບໍ່ນ້ຳ? ນ້ຳແດງເອົາຢູ່ບໍ່? ຫຶ? ຍ່າງມາພີ້ລູກ ຍ່າງມາໃກ້ໆພີ້. ໂອ້ຍ ຮ້ອນໆ ພີ່ນ້ອງເອີຍ ເບິ່ງກ່ອນ. ໃຜຊິເອົາ ເລືອກເອົາໂຕໃດ? ເອົາລູກ ໂຕນີ້. ສີແດງເນາະເຈົ້າເນາະ. ເບິ່ງເດີ. ໄດ້ເດີ ຖ້າຢູ່ລົດເດີ. ໂດຍໆໆ ແລະມີແຕ່ຄຸຍກັນ ເຮົາຖ້າຢູ່ລົດນີ້ແຫຼະ. ໄປນັ່ງຟັງກະມັນອັນນັ້ນແຫຼະພີ່ນ້ອງ ມີແຕ່ວ່າຊິຖ້າຖາມທັງອ້າຍລາວຜູ້ທີ່ມານຳກັນຫັ້ນແຫຼະ. ເພິ່ນເຂົ້າໃຈພາສາແລ້ວເພິ່ນຈັ່ງແປໃຫ້ເຮົາ. ເອົາໝີ່ທາງນ້ອງວອນກ່ອນ ເອົາໄວ້ຕົ້ມ. ເຈົ້າກໍເຮັດໄຮ່ຄືກັນບໍ່? ໂດຍ. ເກັ່ງແທ້ນີ້ເນາະ. ເອົາ ເດີ ອີກຂວດໜຶ່ງ ອັນນີ້ເອົາ ດຽວເອົາໄປໃຫ້ໃຜກໍໄດ້ ອັນນີ້ເດີ ຂວດໂຕນີ້. ເອົາລູກ ເອົາໃຫ້ໃຜກໍໄດ້ ແລ້ວແຕ່ເຈົ້າຊິໃຫ້ເດີ. ໂດຍ. ອັນນີ້ມີ ບໍ່ຊຽງເອົາໃຫ້ຊຸມເຈົ້າເດີ ເອົາໄວ້ຕົ້ມເດີ. ໂດຍ. ເອົາລົງມືເອົາກ່ອນລູກ ເອົາ ຂອບໃຈກ່ອນຢູ່. ຂອບໃຈເດີ. ເອົາ ໄປລູກໄປ ພາກັນເມືອບາດນີ້ເດີ ມັນຮ້ອນແດດລະ ພາກັນກິນໂລດເດີ. ມານີ້ແຫຼະ ເຮືອນທາງນ້ອງໆເພິ່ນກັບພີ່ນ້ອງເນາະ. ເອົາ ດຽວໃຫ້ເຂົາເຈົ້າຄຸຍກັນ ຕົກແຕກໃຫ້ລຽບຮ້ອຍພີ່ນ້ອງເນາະ. ມີແຕ່ວ່າເຮົາກໍຊິຖ້າຢູ່ລົດນີ້ກ່ອນ ແບັດກໍເບິດແລ້ວພີ່ນ້ອງ. ດຽວບໍ່ຊຽງຊິສາກແບັດຕໍ່ກ່ອນ ໂທລະສັບເນາະ. ໜຶ່ງມາມັນກໍຮ້ອນແດ່. ເບິ່ງຊົງແລ້ວນີ້ຢ້ານ ເມຍນີ້ຢ້ານບໍ່ກັບດອກມື້ນີ້ພີ່ນ້ອງເນາະ ເພາະວ່າຢາກໄດ້ເງິນ 5 ລ້ານ ກັບໝູໂຕໜຶ່ງ ແຕ່ວ່າເພິ່ນຍື່ນຂໍກ່ອນພີ່ນ້ອງ ເງິນ 200,000 ກັບໄກ່ໂຕໜຶ່ງບໍ ນີ້ແຫຼະເນາະ ຂໍກັນກ່ອນ ວ່າຊິໄດ້ຫຼືບໍ່ໄດ້ນີ້ກັບພີ່ນ້ອງເນາະ ດຽວລໍຄຳຕອບລຸ້ນຊົມເບິ່ງນຳກັນເນາະ. ເອົາ ເຮົານີ້ໄດ້ກໍເຮົາກໍຖາມມັນຈະໃຫ້ແລ້ວຊິວ່າ ຜູ້ໜຶ່ງຂອດຜູ້ໜຶ່ງ. ຮູ້ສຶກວ່າຊິຄຶ້ມໆເດ້ບາດນີ້ເນາະ. ໂດຍ. ຝົນຊິຕົກລັດທາງຊັ້ນບໍ່ຈັກອັນນີ້ເນາະ. ໂດຍ. ເອົາເນາະ ມາຕໍ່ກັນອີກເນາະ. ໂດຍ. ສາກແບັດໂທລະສັບຢູ່ໃນລົດເຮົາກະ ມັນແບັດເບິດກໍເລີຍ ບໍ່ມີ ບໍ່ມີໄຟ ມັນໄຟຟ້າບໍ່ມີເນາະ. ໂດຍ. ເປັນຈັ່ງໃດກໍອ້າຍ ເປັນຈັ່ງໃດຕໍ່ ເຮົາຊິໄດ້ເມືອບໍ່ເລີຍບໍ່ ຫຼືວ່າຊິໄດ້ອັນນີ້ບາດນີ້? ນີ້ເຮົາແບບ ເພາະວ່າໄກ່ນີ້ບໍ່ຟັງໃນຄວາມນ້ອງ ໂດຍ ເວົ້າຄວາມແບບ ຄືເຖົ້າແກ່ບໍ່ ຄືພີ່ນ້ອງມາເວົ້າຍຳແກ່ ລາວວ່າບໍ່ຍອມ ວ່າຂໍນຳເງິນ 2 ລ້ານ ທາງນັ້ນກໍໂອເຄ ໝູບໍ່ເອົາອີກກໍໄດ້ ລາວວ່າຢາກໄດ້ມື້ນີ້ໂລດ ແຕ່ເພາະວ່າກາຍວ່າບໍ່ມີເງິນແລ້ວມື້ນີ້ ມື້ອື່ນແລ້ວຍັງຢືມພໍ່ຢືມແມ່ ຢືມພີ່ຢືມນ້ອງວ່າ ແຕ່ຢາກໄດ້ໄດ້ບໍ່ ເມຍລາວຢາກໄດ້ດຽວນີ້ໂລດ ດຽວນີ້ມາໄດ້ ບໍ່ມີວ່າ. ໂອ້ ມັນກໍບໍ່ມີແລ້ວເນາະ. ໂດຍ ແຕ່ໂຈະກ່ອນ ໄດ້ກໍມື້ອື່ນຂໍນຳລາວ ແຕ່ລາວວ່າຈະຈັກຍັງເຂົາຖຽງກັນນີ້ແລ້ວເນາະ ອ້າຍກໍລົງລະຢ່າ ເຂົາຖຽງກັນກັບເມຍມັນ. ແຕ່ເຮົາວ່າກໍຄັນຢາກມັກ ຄັນໃຫ້ແລ້ວກໍໃຫ້ແລ້ວ ເຮົາເວົ້າ ກໍຈັກໜ້ອຍກໍຝົນຕົກອີກ ເຮົາວ່າໃຫ້ແລ້ວຊິ ເຮົາວ່າ ກໍວ່າໄດ້ແລ້ວ 2 ລ້ານ ມື້ອື່ນກໍເວົ້າມື້ອື່ນໄປສົ່ງມື້ອື່ນ ແຕ່ລາວວ່າຄັນວິດມື້ອື່ນລະແບບວ່າ ຄົນນີ້ແບບບໍ່ເປັນລູກເມຍລາວແລ້ວ ເປັນຄົນແບບຄົນລາວແລ້ວ ເວົ້າແນວນັ້ນນະ ຄັນບໍ່ປົງເງິນມື້ອື່ນ 2 ລ້ານນີ້ນັ້ນນະ. ຄັນບໍ່ປົງເງິນນະ ຖືວ່າຕັດຂາດກັນແບບນີ້. ໂດຍ. ແຕ່ເລື່ອງເງິນ 2 ລ້ານນີ້ວ່າຊິແບບຍັງເວົ້າວ່າຜູ້ໜຶ່ງປະຄັນຜູ້ໜຶ່ງ ແລ້ວຜູ້ໃດເທື່ອໜ້າກໍຢ່າເຮັດອີກແບບນີ້ ເຂົາ ລາວຢາກເວົ້າໃສ່ພໍ່ປາໄກ່ນະ. ໂດຍ ໂດຍ. ແຕ່ຜູ້ໜຶ່ງກໍຂອດຜູ້ໜຶ່ງ ອັນນັ້ນເວົ້າຕົງໆ ແຕ່ເຮົາທີນີ້ເຮັດໄດ້ກໍຢ່າແລ້ວ ແບບໃຫ້ແລ້ວຊິ ບໍ່ຍາກນະ. ແມ່ນ ຍັງຍາກ ແມ່ນ ຮອດເຖົ້າແກ່ຮອດນາຍບ້ານຍາກນີ້. ຕອນຂຶ້ນໄປຮອດ ເງິນ 2 ລ້ານມື້ອື່ນໃຫ້ໄປສົ່ງ. ຄັນວ່າຂຶ້ນໄປຮອດພຸ້ນຍັງໜັກເດ້ຊຸມເຈົ້າ. ແມ່ນ. ເສຍຄ່າເພິ່ນມາອີກກະ ໂອ້ ອໍ ແລກໆນັ້ນລາວຢາກໄດ້ນັ້ນ 5 ລ້ານກັບໝູໂຕໜຶ່ງບໍ? ໂດຍ. ບາດນີ້ເລີຍຂໍຫຼຸດລົງ ລົງ. ອັນທີ່ວ່າຈ້ຳອັນ 200,000 ກັບໄກ່ນັ້ນເພິ່ນບໍ່ເອົາບໍ່? ຈັກເລີຍ ກໍຍັງເຂົາບໍ່ເອົາ ບໍ່ເອົາ ເຂົາບໍ່ເອົາ ເຂົາບໍ່ເອົາເນາະ. ໂດຍ. ບາດນີ້ກໍເລີຍຢາກໄດ້ເງິນນະ 2 ລ້ານ. ໂດຍ. ກັບອັນຫຍັງແດ່? ໄດ້ແຕ່ເງິນ 2 ລ້ານ ໝູເຮົາຂໍ ເຮົາວ່າບໍ່ມີ ຢາກເອົາມາແຕ່ໃສໝູ ເອົາແຕ່ ແຕ່ວ່າໄດ້ກໍໂອເຄແລ້ວ. ໂດຍ. ແລ້ວຢາກໄດ້ດຽວນີ້ ແຕ່ວ່າ ດຽວນີ້ຍອມແລ້ວ ເຮົາວ່າຕັດ ມັນປາດຄໍກໍນີ້ຈະອອກເລືອດແລ້ວ ຊິມາແຕ່ກະໂຕແລ້ວ ຍັງຢືມພີ່ຢືມນ້ອງ ພໍ່ປາໄກ່ວ່າຍັງບໍ່ມີນະດຽວນີ້ ມື້ອື່ນບາງເທື່ອ ເພາະວ່າດຸດໃຫ້ 2 ລ້ານ ບໍ່ຈະເອົາດຽວນີ້ເລີຍຕິ? ໂດຍ. ໂອ້ ມັນກໍບໍ່ມີແລ້ວເນາະ. ບໍ່ມີແລ້ວວ່າ ຄັນມື້ອື່ນຈັກແລເນາະ. ໂດຍ. ແມ່ນວ່າເຮົາຊິຮູ້ວ່າເຂົາຢາກໄດ້ສ່ຳນັ້ນສ່ຳນີ້ເນາະ. ເຮົາກໍ ອັນນີ້ເຮົາມາຄຸຍກັນ ເພາະຢາກໃຫ້ເມືອຫາຢູ່ນຳກັນ. ໂດຍ. ມາແລ້ວເວົ້າແບບປັບໃໝເລື່ອງເງິນເລື່ອງຊີ້ ເຮົາກໍ ໂອ້ຍ ຮູ້ຊີ້ກໍບໍ່ມາເດ້ເນາະ. ໂດຍ. ເຮົາເວົ້າເລື່ອງເສຍເງິນ ໃຜຊິຢາກມາເນາະ. ໂດຍ. ໂອ້ຍ ນີ້ແຫຼະ ເຮັດແນວໃດກໍຄືອ້າຍເວົ້າແລ້ວ ໃຫ້ລາວເປັນເຮືອນເປັນຊານ ຄືລາວວ່າເລື່ອງວ່າ ແມ່ນແຫຼະ ຊິເລີກນີ້ບໍ່ຍາກ ບໍ່ຮອດຊົ່ວໂມງກໍເລີກໂລດ. ມັນບໍ່ຍາກຫຼອກ. ນີ້ແຫຼະ ໃຫ້ລາວເປັນເຮືອນເປັນຊານ ຜູ້ໜຶ່ງເປັນ ເຈົ້າຢາກເວົ້າຄວາມໃຫຍ່ ເຮົາກໍເວົ້າຄວາມໃຫຍ່ ມັນກໍບໍ່ຍາກດອກ ມັນກໍດົນໄປຊ້າໄປຊ້າມາກໍແຮ່ງຍາກອີກ. ຕ່າງຄົນຕ່າງໃສ່ສຽງກັນດົນ ໂດຍ ມັນບໍ່ຈົບຈັກເທື່ອເດ້ເນາະ. ແມ່ນ ນີ້ລະໃຫ້ເຂົາເປັນເຮືອນເປັນຊານນະ ລູກກໍມີລະສອງຄົນ ສ່ຳໝູ່ຄູ່ກັນ ລູກຊາຍກັບລູກຍິງແມ່ນບໍ່? ແມ່ນຫັ້ນແຫຼະ. ແຕ່ເຈົ້າຄືລາວນີ້ ນ້ອງໄພນີ້ມາຢູ່ນີ້ ຄະມີຄະບໍ່ມີກະເຮືອນພໍ່ແມ່ ເຂົາກໍຮັກ ຄືເອື້ອຍນ້ອງເຂົານີ້ ເຂົາກໍຮັກລູກເຂົາ ຮັກຜົວເຂົາ ແນວມັນແຫຼະ. ແຕ່ລູກເຮົານີ້ ລູກກະພານາພໍ່ເດ້ ບໍ່ມີພໍ່ແມ່ນບໍ່? ແນວມັນແຫຼະ. ອ້າວ ເຂົາເຈົ້າກໍມີຄອບຄົວເນາະ. ແມ່ນ ເຮົາກໍເວົ້າໃສ່ລາວ ຄະລະທຸກກໍຢູ່ເຮືອນເຮົາເອງ ຄອບຄົວເຮົາເອງ ເຫັນບໍ່? ລູກເມຍເຮົາເອງ. ອັນນີ້ຮ້າງປະກັນກໍມາຢູ່ນີ້ກໍແມ່ນຢູ່ ຢູ່ນຳພໍ່ແມ່ ແຕ່ເຈົ້າກໍຢູ່ເປັນຄອບຄົວແລ້ວ ແນວຢູ່ແນວກິນນີ້ກໍມັນກໍຍາກເດ້. ຍາກເດ້. ການກິນການຢູ່ ເຂົາເຈົ້າກໍມີຄອບຄົວເບິດແຫຼະ. ຄືອ້າຍນີ້ ຄືອ້າຍເວົ້າໝົດແຫຼະ ຄືອ້າຍນີ້ກໍມັກ ຄືຫຼານ ຄືຜູ້ນີ້ຄືກັນ ຫຼານໃຜມັກຮັກ ໃຜກໍຮັກແພງ ແຕ່ລູກເຮົາກ່ອນ ກິນຫຍັງຂະໜົມກ້ອນໜຶ່ງ ເຮົາກໍໃຫ້ລູກກ່ອນເນາະ. ເລື່ອງເຈັບເປັນກໍບໍ່ໃຫ້ກັນ ເລື່ອງຕາຍກໍບໍ່ໃຫ້ກັນ ແຕ່ເລື່ອງວ່າຮັກແພງຄຳກິນກັນໜ້ອຍໜຶ່ງ ກໍໃຫ້ລູກເຮົາກ່ອນ ໃຫ້ລູກຫຼານແມ່ນບໍ່? ໂດຍ. ຜູ້ໃດກໍລູກຮັກເມຍ ລູກເມຍເຮົາກ່ອນ ເມຍຄືກັນ ຄືລາວນີ້ ຄືລາວແບບເປັນເຮືອນເປັນຊານ ຄັນລາວມັກຮັກແພງພໍ່ແມ່ເຮົາບໍ່? ຄັນລາວວ່າພີ່ນ້ອງກໍລູກເມຍລາວກ່ອນແມ່ນບໍ່? ເລື່ອງກິນກັນຢູ່ກັບລູກລາວກິນ ເມຍລາວກິນກ່ອນ ຊິເຫຼືອກ່ອນຊິໃຫ້ພໍ່ແມ່. ແມ່ນຢູ່ເຮືອນເຮົາ ຢູ່ນຳເຂົາມັນຕ່າງໃດເນາະ ຮູ້ຈັກຢູ່ພໍ່ແມ່ມັນຕ່າງເຮືອນນະເດ້. ມັນຢູ່ໃສກໍເທົ່າກັບຢູ່ນຳເຮົາແຫຼະ ດີທີ່ສຸດລະ. ແມ່ນ ມັນຢູ່ ທຸກກໍຢ່າຫາພ້ອມຫາ ຢູ່ນຳເຮົາ ຢູ່ຄອບຄົວເຮົາ ທຸກກໍກິນຊ່ຳທຸກຫັ້ນແຫຼະ ມີ ໂດຍ ກິນຊ່ຳກິນ. ແມ່ນ ວ່າຢູ່ນຳກັນນະ ອົດເອົາແຫຼະເນາະ ສາມ ໂດຍ ມີສາມຫາໄດ້ ຫຍັງເຮົາກໍຫາເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ແຕ່ນີ້ຊິເຮັດແນວໃດສະບາດນີ້ ຢາກໄດ້ເງິນ ໂດຍ 2 ລ້ານດຽວນີ້ເລີຍ ມັນກໍບໍ່ມີແລ້ວເນາະ. ໂດຍ. ເຮົາເຮັດໄດ້ກໍເຮົາຍອມຮັບ ວ່າເຮົາຮັບເງິນ 2 ລ້ານນີ້ ເຮົາໃຫ້ພໍ່ປ້າໄກ່ຮັບໄດ້ ກໍບໍ່ແມ່ນຈະໄດ້ມື້ນີ້ກໍບໍ່ໄດ້ ວ່າມື້ອື່ນ ວ່າຍັງຢືມພໍ່ຢືມແມ່ ຢືມພີ່ຢືມນ້ອງ ຮັບ ຢືມ ເພື່ອລາວເສຍ ແຕ່ວ່າຫາກຄືວ່າລາວບໍ່ໄດ້ເຮັດຫຍັງເນາະ ຄືວ່າ ໂດຍ ເສຍ ວ່າໄດ້ກໍຢ່າແຫຼະ ແບບໃຫ້ເຮົາ ມັນເປັນຊື່ເຮືອນຊີ້ເລີຍ ໃຫ້ມັນເປັນຄອບຄົວເນາະ. ໂດຍ ເຮົາອົດເອົາເນາະ ໃຫ້ເປັນຄອບຄົວ ເຮັດນີ້ໄດ້ ເຮັດແນວໃດ. ໄປຊະອ້າຍ ໄປ ໂດຍ ເບິ່ງຢູ່ຫາເປັນແນວໃດເນາະ. ໂດຍ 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 ຂອບໃຈ. ຈັ່ງໄປຕໍ່ກັນແບບກັນອີກເນາະ. ໂອ້ຍເນາະ ເປັນແນວໃດ. ເອົາເນາະ ມາຕໍ່ກັນ ກັນອີກ ເປັນແນວໃດອ້າຍ? ໂອ້ຍເນາະ ຄືເປັນຕາຢູ່ບໍ່ມື້ນີ້? ໂດຍ. ຊິໄດ້ເມືອນຳຢູ່ບໍ່ທາງຜູ້ເປັນເມຍ? ຍັງແຫຼະເນາະ. ຮະ? ເພາະວ່າມັນຄ້າງບໍ່ນີ້ເນາະ ຊີວິດ ຄືເຄີຍເວົ້າ ຍັງບໍ່ແລ້ວຢູ່ບໍ່? ຍັງ. ອ້າວ ຄືເວົ້າໝົດແລ້ວ ຄືບາງຢ່າງນີ້ກໍຊີວິດນັ້ນທາງເພິ່ນຢາກໄດ້ 5 ລ້ານເນາະ ໝູໜຶ່ງໂຕ ເພິ່ນວ່າໃຫ້ຂາຍນະ. ໂດຍ. ບໍ່ແລ ບໍ່ແລ ທາງເຮົານັ້ນຂໍ ແລະ ຂໍວ່າເງິນ 2 ລ້ານ ໝູໜຶ່ງໂຕ. ເງິນ 2 ລ້ານ ໝູໜຶ່ງໂຕ ເພິ່ນວ່າເນາະ. ບໍ່ແລ ທາງລຸງຕາເພິ່ນກໍ ຊຸມເຮົາຂໍແລ້ວເພິ່ນກໍຫຼຸດອີກ ເປັນຫຼຸດ ເພິ່ນວ່າໃນເງິນ 2 ລ້ານ ເຫັນບໍ່? ໂດຍ. ຢາກລົງລອຍກັນແລ້ວ ຮັກ ບໍ່ແລ ມີແຕ່ຈະເຮັດຂໍ້ຫ້າມແຫຼະເນາະ ຂໍ້ຜົວ ຜົວຄອດເມຍ ເມຍຄອດຜົວນະ ຂໍ້ຄອດ ກົດເນາະ ຄຳຂຽນ ກົດໝາຍ ເພິ່ນຊິເວົ້າກັນ ແມ່ນໆ ເພິ່ນເວົ້າແບບ ນັ້ນແຫຼະ ອັນນີ້ແນ່ກະ ກົດຂໍ້ຫ້າມເນາະ ກົດຂໍ້ຫ້າມຂອງ ຫ້າມບໍ່ໃຫ້ຜົວເຮັດ ຜົວບໍ່ໃຫ້ເມຍເຮັດ. ທາງເມຍກຳລັງຊິເວົ້າວ່າຂໍ້ໜຶ່ງຂໍ້ສອງຫັ້ນບໍ່ ແລະທາງຜົວໄປຕອບກ່ອນ ບັດເຂົາບັດຍັງຄວາມໄວ້ວາງໃຈ ຍັງຢາກອັນນັ້ນກັນແຫຼະ ອັນນັ້ນແຫຼະ. ແລ້ວໄປຖຽງກັນອີກ ຍ້ອນອັນນັ້ນສາເຫດອັນນັ້ນນັ້ນມັນບໍ່ແລ້ວ ຄັນບໍ່ຫັ້ນແລ້ວແລ້ວ ຍັງເນາະ ໜ້ອຍດຽວຊື່ ຊັ້ນນັ້ນແຫຼະ. ມານຳກັນເບິດມື້ເນາະ ມື້ນີ້ກະ ບໍ່ແລ້ວຜູ້ເມຍບັດລົງຕະລາງ ລົງຕະລາງເພິ່ນວ່າ ຢ່າແຫຼະ ແລ້ວຊຸມເຮົາຈະເວົ້າຕື່ມ ກໍວ່າຜູ້ນັ້ນຮ້າຍແລ້ວໄປ ແລ່ນໄດ້ ມີແຕ່ ຜູ້ເມຍໄປເລີຍເດ້ເນາະ. ແມ່ນ ມີແຕ່ ແມ່ນແຫຼະ ມີແຕ່ຊຸມເຮົາຜູ້ມານີ້ ມີແຕ່ວ່າປຶກສາກັນແນວນີ້ນຳລຸງຕາ ມີແຕ່ວ່າໂຈະຫັ້ນແຫຼະ ປະມານ 2 ມື້ແລ້ວຊິມາອີກ ໂຈະແລ້ວ ໂຈະແລ້ວຈັ່ງຊິມາໃໝ່ເນາະ. ແມ່ນໆ 2 ມື້ຊິມາໃໝ່ ມື້ອື່ນຍັງມື້ຮື ມາໃໝ່ ຈັ່ງຊັ້ນແຫຼະ. ມື້ນີ້ແລ້ວມື້ນີ້ເນາະ ບໍ່ແລ້ວມື້ນີ້ ຂໍຢ່າແຫຼະ ສ່ຳຂໍຜູ້ສາວ ຂໍແຫຼະ ເຮົາຍອມແລ້ວບໍ່ມັກແລ້ວ ຢ່າແຫຼະ ມີແຕ່ ຂໍແລ້ວ ມື້ອື່ນຍັງມື້ຮື ເນາະ ແມ່ນ ຂ້ອຍໃຫ້ໝົດແລ້ວ ລາວບໍ່ພໍ ໄປມື້ອື່ນມື້ກໍບໍ່ໄດ້ແລ້ວ ທີ 13 ມາພີ້ອີກ ທີ 13 ເພິ່ນເນາະ ມາເວົ້າກັນໃໝ່ ແລ້ວບໍ່ແລ້ວກໍພຸ້ນແຫຼະ ມື້ຮືພຸ້ນແຫຼະ ວ່າກັນບາດນີ້ເນາະ. ແມ່ນ ມື້ນີ້ນີ້ບໍ່ຈົບມື້ນີ້ເນາະ ໂຈະກ່ອນ ໂຈະກ່ອນ ຄັນເວົ້າໄປມັນກໍບໍ່ຈົບເນາະມື້ນີ້ກໍເນາະ. ແມ່ນແຫຼະ ໄປໂຈະກ່ອນເນາະ. ແມ່ນແຫຼະ ມັນ ມື້ນີ້ນັ້ນໂຈະກ່ອນ ມື້ຮືແລ້ວເວົ້າໃໝ່ອີກ ທັງພໍ່ທັງແມ່ລາວ ເຂົາຢ່າກັນ ພໍ່ແມ່ມັນຢາກຟັງຢູ່. ໂດຍ ຕອນນີ້ລາວແບບນັ້ນເນາະ. ແມ່ນໆ ແບບນັ້ນແຫຼະ ຂອງນ້ອງໄກ່ນີ້ລາວສຽງດັງແບບນັ້ນແດ່ຈັກໜ້ອຍ. ແມ່ນແຫຼະ ເອີຍເນາະ ແທ້ໆ ສະປ້າສະເຮົາເນາະ. ໂດຍ ເມືອກ່ອນເນາະ ກັບແຫຼະ ໄປອ້າຍໄປ ບໍ່ລະເມືອ ໄປ ຍ່າງໄປພຸ້ນກ່ອນລະໄປ. ໂອ້ຍເນາະ ພີ່ນ້ອງເອີຍ ເປັນແນວໃດ ຍັງບໍ່ຕົກລົງປົງໃຈກັນ ຍັງບໍ່ເຂົ້າໃຈກັນຢູ່ເນາະ. ອີກ 2 ມື້ 2 ມື້ ອີກ 2 ມື້ກໍຈັ່ງມາຄຸຍກັນອີກເນາະ. ເນາະ ແນວໃດພີ່ນ້ອງເອີຍ ໄປມາ ໄປສະເຮົາໄປ ເຮັດແນວໃດເນາະ ບໍ່ແລ້ວແລ້ວກໍບໍ່ແລ້ວເນາະ ເຮັດຈັ່ງໃດ. ຍອມເລີຍ. ໄປເລີຍ ດູແລ້ວເຮົາບໍ່ມັກອີກ ຢ່າເລີຍ ເຮົາບໍ່ເອົາແລ້ວ ໝົດແລ້ວ. ເຮົາເຄຍທັງເງິນທັງຄອບທັງຄົວ ເສຍທັງອ້າຍນ້ອງເຮົາ ຜູ້ສາວເຮົາມັກ ເມຍມັກ ກໍເຮົາຍອມເລີຍ ໝົດເທົ່ານັ້ນແຫຼະ ເອົາໃຈໝົດເລີຍ ໄດ້ ຂ້ອຍຂໍກິນເຂົ້າຊ້ຳ ໝົດເລີຍ ໝົດທຸກສິ່ງທຸກຢ່າງເລີຍ ຄືໝາກໂມໝາກໄມ້ ເຮົາຂ້າໝົດເລີຍ ໝົດທັງໃນໝົດທັງນອກເລີຍ ເຮົາແກ້ໝົດເລີຍ ໃຫ້ລາວເຮັດໝົດເລີຍ ລາວບໍ່ໄດ້ສົງສານເຮົາ ຕັ້ງແຕ່ມື້ເຮືອນກໍຄືເກົ່າແຫຼະ ຢ່າເລີຍ. ເນາະ ກໍປົກກະຕິແລ້ວພີ່ນ້ອງເນາະ ໄປມາແຕ່ລະລອບນີ້ເງິນກໍເບິດບໍ່ໜ້ອຍ ຄ່າໃຊ້ຈ່າຍໃນການເດີນທາງ ຊື້ນ້ຳໝອກນ້ຳມັນເນາະ ກໍປົກກະຕິແລ້ວ. ອັນນີ້ບໍ່ຊຽງກໍພາລາວມາ. ເຮົາຕອບໜຶ່ງໆ ມັນໝົດ ມັນຈົບແລ້ວ ເຮົາຕອບໜຶ່ງໆ ກໍເມຍບໍ່ຟັງເລີຍ ເມຍເວົ້າໃສ່ໂລດ ຢ່າລະ ເລື່ອງເມຍເດ້ ຕ່າງອີກ ຢ່າລະ ເຮົາຍອມເລີຍ ເບົາ ເຮົາແພງອ້າຍນ້ອງມາແດ່ ລາວຊ່ອຍແດ່ ໜຶ່ງສອງມາ ເມຍບໍ່ໄດ້ຄິດເລີຍ ໂອ້ຍ. ຖ້າແຕ່ເຮົາມີວີໂກ້ຍົນແດງ ເຮົາຈະມີຫຍັງທຸກ ລ້ຽງຄອບຄົວຢູ່ຈົນຕາຍແລ້ວ ເມຍບໍ່ໄດ້ເຮັດຫຍັງເລີຍ. ເມຍບໍ່ໄດ້ເຮັດຫຍັງ ມີແຕ່ເຮົາເຮັດຜູ້ດຽວເລີຍ. ບໍ່ຕິລາວເນາະ ອັນນີ້ກະລາວໄລ່ມາກະ ໂອ້ຍ ພີ່ນ້ອງເອີຍເນາະ. ໝົດເລີຍ. ໄປ ເອົາ ເອົາ ຜັກກູດນັ້ນແຫຼະ ຈັບໃຫ້ໄວ້ເຮົານະ. ໜາວເຕີງ ໃຫ້ຍອມເລີຍ. ໜາວເຕີງ ອ້າວ ໂຕ ບ້ານເຈົ້າໃນນຳລູກເອີຍ ຕາຍປະເລີຍ. ໜາວເຕີງ ຢູ່ຕະກະດຸ ສູ່ຢູ່ ໂດນຕອນໜຶ່ງ. ເອົາເລີຍ ຫຍັບມາເດີ ໄດ້ແລ້ວບໍ່? ເຮັດຕາຍ ເອີຍເນາະ ເອົາເນາະ ຈັ່ງໃດຊະເຮົາ ຕາມກໍອັນນີ້ເດ ຕາມັນນັ້ນນະ ປາບາລານທີ່ລະ ເຕົາໃຊ້ ເຕົາກ່ອນ ກະຕະປິດເຈົ້າ ນີ້ ໂດນປິດແລ້ວລະ ຄັນ ແລະນັບຕໍ່ໃຫ້ປາແບບເພຕາ ມາໄລ່ຕົ້ນຕະຕາມເລີຍ. ທີ່ກູໄດ້ຈີນາຂະໜາດ ເລີຍ ໄລ່ຕະປູນນະໂຍມ ຫາສະບາຍແລ້ວ ເມັດ ເຈົ້າບ້ານທີ່ ເຮັດດີໃຫ້ຕະຮູ້ເວີຍ ເຮັດຊິກເລີຍ ມາເລີຍ ເຈົ້າຈະຕັ້ງເສົາເຮັດ ແຫ່ນັດຢູ່ຄົນໄປ ເຈົ້າຈະຕັ້ງເສົາອີກໜຶ່ງ ໄປນຳ. ມັນອອກດອງດອງຫັ້ນເນາະ. ເຈົ້າຈະຕັ້ງຖືເອົາເດີ ຢ່າກໍຢ່າລະ ນ້ຳຕາເລີຍເດ້ ເຈົ້າຊິບໍ່ຕາມຈົງນ້ຳຕາເລີຍ. ໄດ້ໃຫ້ເປໃຊ້ໝົດ ໃຫ້ກອງມາກ່ອນ ກ່ອນໄກ່ມົວແນວ ພວກເຈົ້າຈະຕ້ອງໃຫ້ເປໄດ້ ໃຫ້ກອງໄດ້ ໄດ້ມາ ຈຸດຕົວປະດົງແນວ ໃຫ້ໄປຊິແລ້ວ ໄປສະການເລີຍໄໝ ໂອນເລີຍ 7 ລ້ານນະ ໂອນເລີຍ ເນີ້ຍ ໄດ້ໝົດຄອບຄົວ ເຈົ້າກໍໃຫ້ຜູ້ຫຼານ ຜູ້ຫຼານບໍ່ໄດ້ ຂ້ອຍເປັນໜີ້ເຂົາ ຂ້ອຍຈ່າຍໝົດ ຊຸມເຈົ້ານີ້ ບໍ່ຢາກເວົ້າ ຊຸມເຈົ້າເລີຍໜ້າເງິນໝົດ ເຮົາທຸກຊ່ວຍເຫຼືອລູກຫຼານ ເຈົ້າບໍ່ໄດ້ເຮັດຫຍັງ ກິນຕຸ້ຍພໍແຮງ ເຫັນພໍ່ເຖົ້າແມ່ເຖົ້າຈະຢູ່ນີ້ຈະກິນຫຍັງເດ້ ລູກພໍ່ເຖົ້າກໍບໍ່ມີເດ້ ໄປຢູ່ເຮືອນຜົວໄດ້ບໍ່ໄດ້ ເພິ່ນເມຍໄປເສຍຫຍ້າ ເພາະວ່າຂ້ອຍຈະສົ່ງໝົດແຕ່ລະລ້ານ ແຕ່ລະລ້ານ ຖ້າບໍ່ໄດ້ກໍຂ້ອຍຈະຂາຍໝົດ ຂ້ອຍຈະສົ່ງໝົດແຕ່ລະລູກຫຼານເຈົ້າ ພໍ່ເຖົ້າຂ້ອຍສົ່ງໝົດ 5 ລ້ານ 2 ລ້ານ ສົ່ງໝົດ ໝົດແຕ່ນັ້ນລະ 20 ລ້ານ ຂ້ອຍສົ່ງໝົດ ເຂົາຈະໄດ້ໜ້າເງິນ ເຂົາຈະໄດ້ໃຈນັ້ນ ວ່າພໍແຮງແລ້ວ ເຂົາວ່າ ເງິນກັບໃຈນີ້ມັນ ເງິນມັນຫາໄດ້ ໃຈເຈົ້ານີ້ກິນເງິນມັນໝົດ ແຕ່ໃຈນີ້ຂ້ອຍບໍ່ໄດ້ລືມເລີຍ ທຸກສິ່ງທຸກຢ່າງເຂົາຊ່ອຍ ພໍ່ຊ່ອຍເງິນຊ່ອຍຄຳ ຄືພໍ່ແຊ ພໍ່ຕານີ້ ພໍ່ໄອ້ຈອນນີ້ ຄືເບົາຊຽງນີ້ ຂ້ອຍບໍ່ລືມທັງເຮົາຕາຍ ແຕ່ພໍ່ເຖົ້າເຮົາເວົ້ານີ້ ນີ້ລະເຮົາເຈັບໝົດເລີຍ ນັ້ນເຮົາທັງໝົດເລີຍ ຈ່າຍໝົດເລີຍ ແຕ່ລະເຮືອນລ້ານລະລ້ານລະລ້ານ ຫາບໍ່ໄດ້ກໍຢ່າ ເຮົາເວົ້າ ເຮົາເວົ້ານັ້ນ ຂໍໂທດເບົາຊຽງເດີ ຄືເວົ້າ ໂດຍ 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 ເວົ້າແຮງນຳບ່າວແລ້ວນີ້ ເຮົາເວົ້າ ເມຍເຮົາຄວາມບໍ່ໄດ້ຮັກແພງເຮົານະ ແບບເງິນກໍເງິນເຮົາເອງແມ່ນບໍ່ເວົ້າ ໃຜຈະຊ່ອຍເຮົາ ໃຜພໍ່ແມ່ ແມ່ນມາຢູ່ກັບພໍ່ແມ່ເຮົາຍັງ ໂອ້ ກິນເຫຼົ້າ ເອົາເງິນ ກິນຫຼາຍກັນເລີຍກໍເມົາ ເອົາເງິນພໍ່ແມ່ມາສົ່ງ ເອົາເງິນເຮົາເອງສົ່ງແມ່ນບໍ່ເວົ້າ ແຕ່ເມຍເຮົາບໍ່ໄດ້ເຂົ້າໃຈ ກິນແຮງເຮືອເຮົາ 4-5 ປີແລ້ວ ຄັນເຮົາປະເມຍເຮົານີ້ລະບໍ່ມີໃຜເອົາເລີຍ ຄັນຜູ້ກໍເອົານີ້ ຜູ້ກໍຄົນຕາຍແລ້ວແຫຼະ ຕາຍຄືນແລ້ວ ຜູ້ຂະມຸແລ້ວ ຄົນບໍ່ຈັກແລ້ວ ຄົນທາງໃນແຫຼະ ເພາະແຖວທາງນີ້ບໍ່ມີໃຜເອົາເລີຍ ຄົນຕ່າງປະເທດເອົາ ແຕ່ຂ້ອຍແພງນີ້ ຂ້ອຍແພງແຕ່ລູກ ອາເມລິກາມາເອົາ ອາເມລິກາເອົາ ຄົນຕ່າງປະເທດ ເພິ່ນບໍ່ຟັງ ບໍ່ເນັ້ນໃຫ້ ໂດ່ງດັງເລີຍເດ້ ໃນເຊຍໃນເດ້ ໂອ້ ລົງໄດ ໂອ້ຍເນາະ ເອົ້າ ໝົດ ເຂົາດັງໝົດເລີຍ ແຖວທະແລນຕະຫຼອກນີ້ ເຂົາດັງໝົດ ຜູ້ເຖົ້າເຮົານີ້ ເຂົາເວົ້າໜ້າເງິນໂລດ ບໍ່ ໄດ້ໄປ 2 ລ້ານ ມາຕາມແລ້ວກໍບໍ່ກຸຍ ໃຫ້ຊອບໄປ ຄັນແຊຕົວເປັນເວນ 2 ແສນກິລະ ນຳຊ່ວຍກັນນີ້ ນຳຊ່ວຍກັນລະ ຕໍ່ໄປຢ່າກູດ ເຈົ້າ ມາແລ້ວນາຍບໍ່ຮັບຈິຍວງຮັບ ນັ້ນມາ ພຸ້ນ ຈະກູນໃຫ້ໄປຕຳເອົາກິ ອັນປະກັດ ໃຫ້ກູຕ້ອງປະກັດເມຍມາ ອັນປະກັດຕ້ອງຂອດ ກູຕ້ອງປະກັດມວຍກັບແປະກັບໄມ້ແສງ. ໄດ້ຊະເນາະ ມີແຕ່ວ່າ ອັນຂອດ ຫ້າມກູຕຳ ກູເອົາ ກູຕ້ອງ ອັນຂອດນຳ ເອົາໄວ້ຕຳໄປ ກູເອົາເລີຍ. ແກ່ ແກ່ລະມາເອົາໄປນຳໄປໃຫ້. ເອົາຊະເນາະ ດຽວຈັ່ງຄ່ອຍຄຸຍກັນຊະເນາະ. ດຽວ ແລະ ພີ່ນ້ອງເອີຍ ມື້ນີ້ກະເຮົາມານຳກັນກະເພື່ອຄວາມຢາກໃຫ້ປອງລອງຮັກແພງກັນເນາະ ແຕ່ວ່າຍັງກັບຄືນສູ່ຫາກັນຍັງບໍ່ໄດ້ຢູ່ພີ່ນ້ອງເອີຍ ເພາະວ່າຍັງປົກລົງປົງໃຈ ຍັງບໍ່ເຂົ້າໃຈກັນ. ອີກ 2 ມື້ ອີກ 2 ມື້ ເກັບເງິນມາອີກຮອບໜຶ່ງເດີ. ລົງລອຍເນາະມື້ນີ້ເນາະ. ເກັບເງິນມາສູ້ຕໍ່ອີກ ເຮັດໄດ້ຊະ. ເອົ້າ ລົງລອຍເລີຍ. ບໍ່ມີເງິນເນາະ ສູ້ບໍ່ໄດ້ເດ້. ຢາກໄດ້ລູກໄດ້ເມຍ ໄດ້ລູກໄດ້ເມຍ ມາສູ້ໃໝ່ອີກເນາະ. ມື້ນີ້ກະ ອັນໃດພີ່ນ້ອງເອີຍ ຕາຍຢູ່ລາວມື້ນີ້ກະ ເນາະ. ໄປຊະເນາະ ດຽວຊຽງຂໍອະນຸຍາດຂັບລົດຕໍ່ກ່ອນ ບາດນີ້ພີ່ນ້ອງເອີຍເນາະ ເດີນທາງອອກເມືອ. ລາວກະຍັງລະບາຍອາລົມຢູ່ເນາະ ພີ່ນ້ອງເນາະ. ໄປເນາະ ດຽວຈັ່ງຖ້າພູດຄຸຍນຳລາວຕໍ່ອີກເນາະ. ດຽວລາກ່ອນເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ. ເອົາ ບາຍບາຍເດີ ທາງຫຼັງເດີ. ໂອ້ຍເນາະ ເອົາ ສູ້ໆນຳກັນພີ່ນ້ອງເອີຍ. ເກັບເງິນໂຄນໃຫຍ່ໆໂລດ ມາບາດນີ້ ຕັ້ມບາດດຽວຈົບເລີຍ. ສ່ຳນັ້ນແຫຼະເນາະ.